USDT ແມ່ນຫຍັງ? ກົນໄກການສ້າງເປັນແບບໃດ? ດຽວມື້ນີ້ຈະມາສະຫຼຸບໃຫ້ຟັງ. ສຳລັບ USDT ກໍແມ່ນສະກຸນເງິນດິຈິຕອນປະເພດໜຶ່ງທີ່ຈັດຢູ່ໃນສະກຸນເງິນຂອງ Stablecoin ສ້າງຂຶ້ນໂດຍບໍລິສັດ Tether. ຈຸດປະສົງທີ່ສ້າງຂຶ້ນກໍເພື່ອຫຼຸດຜ່ອນຄວາມຜັນຜວນຂອງຄ່າເງິນ ແລະ ເປັນໂຕກາງໃນການແລກປ່ຽນລະຫວ່າງເງິນ Fiat ແລະ ໂລກຂອງຄຣິບໂຕ, ເຮັດໃຫ້ເທຣດເດີເຂົ້າເຖິງໃນໂລກຄຣິບໂຕແບບໄດ້ງ່າຍ. ກົນໄກການສ້າງ USDT ແມ່ນໃຊ້ສະກຸນເງິນໂດລາເປັນໂຕຄ້ຳປະກັນ. ຖ້າຫາກວ່າບໍລິສັດ Tether ຈະສ້າງ USDT ຕ້ອງໃຊ້ເງິນໂດລາເຂົ້າມາຄ້ຳປະກັນ. 1 USDT ມີຄ່າເທົ່າກັບ 1 ໂດລາ, ອາດຫຼຸດລື່ນກັນພຽງເລັກນ້ອຍຕາມຄ່ານິຍົມ. ສຳລັບຂັ້ນຕອນການຖອນຄືນ, ເມື່ອມີຄົນຢາກປ່ຽນຈາກ USDT ມາເປັນໂດລາແທ້ໆ, ຜູ້ໃຊ້ສາມາດນຳເອົາ USDT ສົ່ງຄືນບໍລິສັດ Tether. ບໍລິສັດຈະທຳການເຜົາເບີນ ຫຼື ເອົາຫຼຽນ USDT ຈຳນວນນັ້ນອອກຈາກລະບົບບລັອກເຊນ ແລະ ສິ່ງນີ້ຈະເຮັດໃຫ້ການຄວບຄຸມປະລິມານໄດ້ງ່າຍ ແລະ ຄົງທີ່. ຂັ້ນຕອນການສ້າງ ແລະ ການໂອນເງິນ ຈຳເປັນຕ້ອງໃຊ້ລະບົບບລັອກເຊນ ແລະ ມີຫຼາຍເຊນທີ່ຮອງຮັບການໂອນເງິນຂອງ USDT ເຊັ່ນ TON TRC20, ສອງ Ethereum ຫຼື ERC20 ແລະ ສາມ BNB Smart Chain BEP20 ເຊິ່ງເຮັດໃຫ້ການໂອນຂ້າມເຄືອຂ່າຍໄດ້ໄວ ແລະ ມີຄ່າທຳນຽມຂ້ອນຂ້າງຕ່ຳ. ແລະ ນອກຈາກນັ້ນ, ເຮົາຍັງສາມາດເກັບຂໍ້ມູນລາຍລະອຽດມູນຄ່າຂອງລາຄາໄດ້.